ຊີ້ເລີຍ. ພີ່ນ້ອງເອີຍ ປີ້ງຢ່າງຫອມໆແລ້ວນີ້. ເອົາ ທັກທາຍສະບາຍດີພີ່ນ້ອງ ບ່າວຈັນກໍມື້ນີ້ກໍຊິມາຄົວນົກກິນກ່ອນພີ່ນ້ອງເອີຍ. ນີ້ ນົກທີ່ບ່າວຈັນໃສ່ມານະ ຫຼົກຂົນແລ້ວກໍເຜົາໄຟແລ້ວພີ່ນ້ອງເອີຍ. ປະຢູ່ຕູ້ ບໍ່ມີເວລາເຮັດກິນເດ້. ມື້ນີ້ຈະມາປີ້ງກ່ອນ ຂ້ອຍກໍຈະລ້າງນ້ຳກ່ອນ. ບ່າວຈັນຈະລ້າງນ້ຳ ແລ້ວກໍຕຳເຜັດ ເກືອ ແປ້ງນົວຢ່າງຄັກແນ່ ແລ້ວກໍເອືອບ ແລ້ວກໍທີ່ວ່າຈະປີ້ງເອົາ. ໄຟກຳລັງກໍ່ໄຟຂຶ້ນ ໄຟກຳລັງກໍ່ຂຶ້ນມື້ເຊົ້ານີ້. ຕອນເຊົ້າມັນໄຟມອດໝົດແລ້ວພີ່ນ້ອງເອີຍ. ເອົາ ຂ້ອຍຈະທຳການຄົວອັນນະ ນົກກ່ອນພີ່ນ້ອງ. ປາດຂີ້ມັນອອກກ່ອນພີ່ນ້ອງເອີຍ. ລ້າງສະອາດແລ້ວບາດນີ້ນີ້ ນີ້ພີ່ນ້ອງເອີຍ ນີ້ເດ້ ລ້າງສະອາດລະເດີ. ບ່າວຈັນຈະໄປຕຳເກືອແປ້ງນົວກ່ອນເດີບາດນີ້ນະ. ເອົາເກືອແປ້ງນົວ ແຕ່ວ່າເຮັດເອືອບເລີຍ ເອືອບແລ້ວກໍປີ້ງເລີຍ. ຊິເອົາຫົວສີໄຄກ່ອນພີ່ນ້ອງເອີຍ ຫົວສີໄຄ. ຫຼົກເອົາຫົວສີໄຄກ່ອນ ຕຳໃສ່ເອືອບຫຼາຍນີ້. ໂອ້ ຫຍາບເດ້ ອັນໂລ ນີ້ມັນກໍເອົາສ່ຳນີ້ລະ ພໍແລ້ວ. ໝາກຫຸ່ງ ໂອ້ ພີ່ນ້ອງເອີຍ ເຮັດຕຳແຊບໄດ໋ນີ້. ແຕ່ວ່າເຈົ້າຂອງເພິ່ນຍ້າຍໄປຢູ່ ເຊິ່ງເພິ່ນເອົາເປົາປົກ ໂອ້ ບັກນີ້ ນີ້ ເຫັນບໍ່ ເຕັມເດ້ ນີ້ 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 ໝາກຫຸ່ງເຕັມຂະໜາດເລີຍ. ເຈົ້າຂອງເຂົາເຈົ້າບໍ່ຢູ່ລະ ເຂົາເຈົ້າຍ້າຍໄປຢູ່ຫົວຊຽງພຸ້ນລະ. ມາຈັ່ງເອົາຫົວສີໄຄກ່ອນ ໄປ. ເອົາມາແຄນໃສ່ໜ້ອຍໜຶ່ງ ມາແຄນ. ນີ້ ໃສ່ລົງໄປ ນີ້ ເຜັດ. ແປ້ງນົວ ໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເກືອ ເອົາ ປະສົມກັນບາດນີ້ນະ ນີ້ ເປັນຕາແຊບຢູ່ເດີ. ເອືອບນົກ ເອືອບນົກ ພີ່ນ້ອງເອີຍ ນີ້. ໂອເຄ. ນີ້ລະ ປີ້ງຈັ່ງຊີ້ເລີຍ. ຮົາກໍຊິປີ້ງເອົາເດີ້ ເຮົາປີ້ງເອົາ ເຮົາບໍ່ໄດ້ເຮັດແນວອື່ນເດີ້. ແລ້ວກໍໃສ່ແນວນີ້ແຫຼະ. ໂຕໜຶ່ງ 10,000 ເນາະ. 10,000 ກີບ. ເປັນຈັ່ງຊີ້ແຫຼະພີ່ນ້ອງ. ປີໃໝ່ນີ້ໄປສົ່ງຂ້ອຍເດ້ ໄປສ້າງ. ສົ່ງຢູ່ໃສ? ຢູ່ພູຊຽງພຸ້ນແຫຼະ ເຮືອນກູພຸ້ນແຫຼະ. ໂອ້ຍ ອາຈູສູງເວີ. ໂອ້ນະ. ປີ້ງເປັນທີ່ຮຽບຮ້ອຍລະ ລໍຖ້າປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງ ຄ່ອຍປິ່ນໄປປິ່ນມາເອົາ ພີ່ນ້ອງເອີຍ. ເອົາແຊບໆກ່ອນ. ນີ້ ນາຍຊ່າງເພິ່ນກໍ ໂອ້ຍ ນີ້ ອັນນັ້ນວິຊາການເດ້ ຢູ່ຈອກອັນນ່າ ຝາເພິ່ນລະ ພີ່ນ້ອງເອີຍ. ໂອ້ຍ ນົກເຮົາກໍຈະສຸກແລ້ວ ພີ່ນ້ອງເອີຍ. ນີ້ ເຫຼືອງໆ ຫອມງອຍໆ ແຊບໆເດີ ແຊບໆ ແຊບໆ ເຮີ້ຍ ຄັກໆໆໆ ອັນນີ້ ເຫຼືອງໆ ແຊບໆ ອໍ ອະລ່ອຍສຸດເລີຍ ຫອມງອຍໆເລີຍ ພີ່ນ້ອງເອີຍ. ຄັກໆ ປີ້ງນົກ ປີ້ງນົກ ພີ່ນ້ອງ ປີ້ງນົກ ແຊບໆ ນີ້ ພີ່ນ້ອງເອີຍ ປີ້ງຢ່າງຫອມໆແລ້ວ ນີ້ ເປັນຕາແຊບຢູ່ໄດ໋ ພີ່ນ້ອງ. ຊິກິນໂຕໜຶ່ງໃຫ້ພີ່ນ້ອງເບິ່ງເດີ ແລ້ວກໍເຫຼືອນັ້ນກໍໃຫ້ລູກໃຫ້ຄອບຄົວເຂົາກິນນຳແດ່ ພີ່ນ້ອງເອີຍ. ນີ້ ຫອມໆແຊບໆນຳກັນເດີ ພີ່ນ້ອງນີ້. ສຸດຍອດເລີຍ ອາຫານເມນູນົກນະ ນົກອາຫານຊັ້ນສູງໄດ໋ນີ້ນະ. ມາພີ່ນ້ອງ ກິນປີ້ງນົກນຳບ່າວຈັນນີ້ ເຂົ້າ ພີ່ນ້ອງເອີຍ ປັ້ນເຂົ້າເອົາ. ບ່າວຈັນມັກເຮັດແບບນີ້ໄດ໋ ບ່າວຈັນກໍເຮັດແບບນີ້ພີ່ນ້ອງ ນີ້. ບ່າວຈັນກໍຈະກິນໂຕໜຶ່ງໃຫ້ພີ່ນ້ອງເບິ່ງກ່ອນເນາະ ພີ່ນ້ອງເນາະ. ນີ້ ເອົາເຂົ້າປັ້ນເອົາເລີຍ ແຊບຢູ່. ນີ້ ເຮັດຈັ່ງຊີ້ ເຮັດສະໄໝຄືແຕ່ກີ້ເປັນນັກຮຽນຕອນເຂົ້າໂຮງຮຽນພຸ້ນແຫຼະ ຕອນນັ້ນມັກເຮັດແບບນີ້ແຫຼະ ບ່າວຈັນນີ້. ຄັກໆ ສຸດຍອດເລີຍພີ່ນ້ອງນະ. ປຶບ ໃສ່ເກືອ ແປ້ງນົວ ໃສ່ໝາກແຂ່ງ ປີ້ງ ຫອມໄໝ້ໆ ກອບໆເລີຍ. ອັນນີ້ກໍ ເຮົາກໍແບ່ງໄວ້ກິນ ໃຫ້ລູກຊາຍເຂົາ ໃຫ້ລູກເຂົາ ຄອບຄົວເຂົາເນາະ. ຂໍຂອບອົກຂອບໃຈເດີທີ່ເຂົ້າມາຕິດຕາມຮັບຊົມເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີພີ່ນ້ອງເນາະ ໃນການເຮັດຄລິບຕໍ່ໄປ. ບ່າວຈັນກໍຈະສືບຕໍ່ເຮັດຄລິບ ພະຍາຍາມໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມມັນ. ຂໍຂອບໃຈເຂົ້າມາຊົມ ກົດຕິດຕາມໃຫ້ແດ່ເດີພີ່ນ້ອງ. ບາຍບາຍ ພົບກັນຄລິບໃໝ່ຕໍ່ໄປ. ສະຫວັດດີຄັບ.